ຊ່ວງນີ້ຝຸ່ນ PM ກໍຫຼາຍໆເນາະ. ເບິ່ງອາກາດທາງດ້ານນອກກໍວ່າຍັງບໍ່ເຫັນຮອດເມກເນາະ ມີແຕ່ຝຸ່ນ PM. ດຽວພີ່ໆຈະພາໄປເບິ່ງວ່າມີເຄື່ອງຟອກອາກາດລຸ້ນໃດແດ່ຢູ່ທາງໜ້າຮ້ານເນາະ. ມື້ນີ້ພີ່ໆກໍຢູ່ທາງນີ້ແຫຼະ ຢູ່ທາງຫ້ອງການພະແນກ IT ເຮົາຢູ່ທາງຊັ້ນ 3 ພີ້. ໄປ ດຽວຈະພາໄປເບິ່ງວ່າມີເຄື່ອງຟອກອາກາດ ແລ້ວກໍແອບ້ານ ເຄື່ອງປັບອາກາດຈັ່ງໃດແດ່. ຄືຊ່ວງນີ້ເຮົາກຳລັງຈະເຮັດໂຊຣູມໃໝ່ເນາະ ໂຕນີ້ຢູ່ຊັ້ນ 3 ເດີ. ດຽວພີ່ໆຈະພາລົງໄປເບິ່ງຊັ້ນ 2 ນຳ. ຕໍ່ໄປນີ້ຈະມີຫຼາຍສິນຄ້າ ຫຼາຍລາຍການເດ້ ລູກຄ້າສາມາດມາເລືອກເບິ່ງໄດ້ເລີຍເນາະ. ຢາກຊື້ ນີ້ ໂຊນນີ້ກໍຈົ່ງໂປ່ງຢູ່ ລໍຖ້າວຽກຕົບແຕ່ງຢູ່ເນາະ. ຊັ້ນ 3 ຊັ້ນ 2 ຈັ່ງຊີ້ ຊັ້ນ 2 ກໍມີຫຼາຍລາຍການສິນຄ້າເລີຍເນາະ ເຄື່ອງໃຊ້ພາຍໃນຄົວເຮືອນຈັ່ງຊີ້ ເຄື່ອງຄົວຈັ່ງຊີ້ເນາະ. ໄປ ດຽວໄປເບິ່ງຊັ້ນລຸ່ມ ແລ້ວກໍແອເຂົ້າໃໝ່ເດ້ ແອແບຣນຂອງອອກກາເຟີນຢູ່ດ້ານລຸ່ມ. ໄປເບິ່ງເລີຍ. ຊັ້ນ 1 ເຮົາກໍກຳລັງຈັດແຈງເນາະ ກຳລັງຈະເຮັດແປງເປັນໂຊຣູມໃໝ່ຫຼາຍໆເລີຍ ສິນຄ້າຄົບລາຍການເນາະ. ຫຼາຍທ່ານກໍຊິຮູ້ແລ້ວວ່າພີ່ໆຂາຍແບຣນສິນຄ້າຫຍັງແດ່ເນາະ ແລ້ວກໍຫຼາຍຜະລິດຕະພັນໃໝ່ ຈະມີເຄື່ອງສຽງນຳເດ້. ນີ້ ຕົວນີ້ຫຼາຍທ່ານກໍຊິເຫັນພີ່ໆເອົາລົງແລ້ວເນາະ. ແລ້ວກໍຕູ້ເຢັນທີ່ຫາກໍເຂົ້າໃໝ່ຈັ່ງຊີ້ ນີ້ ແບຣນໂຕຊິບາ ມາດຕະຖານຍີ່ປຸ່ນຈັ່ງຊີ້ ມີຄົບເລີຍນະ. ແລ້ວພີ່ໆຈະພາໄປເບິ່ງແອບ້ານ ເຄື່ອງເຂົ້າໃໝ່ເດີ ນີ້ ຈັດເຕັມຈັ່ງຊີ້ເລີຍເນາະ. ຮ້ານເຮົາແມ່ນຕັ້ງຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ. ໄປໂຊນນີ້ ໄດ້ເຄື່ອງແລ້ວບໍ່? ອໍ ໂອເຄ ຂອບໃຈ. ແລະນີ້ກໍຄືແບຣນແອອອກກາເຟີນເນາະ ແບຣນທາງຈີນເນາະ. ຫຼາຍຊ່າງກໍຊິຮູ້ຈັກດີເນາະ ສຳລັບແອອອກກາເຟີນ ລາຄາບໍ່ແພງເດີ ລາຄາເລີ່ມຕົ້ນ. ແລ້ວກໍຍັງມີອີກແບຣນໜຶ່ງເດ້ AUS ພີ່ໆກໍຂາຍເຊັ່ນດຽວກັນເນາະ. ອັນນີ້ຈັດເຕັມຄັນຈັ່ງຊີ້ເລີຍ ເຮົາກຽມຈັດສົ່ງໃຫ້ຊ່າງໃນຕົວເມືອງນີ້ແຫຼະເນາະ. ໄປເບິ່ງອີກແບຣນໜຶ່ງທີ່ວ່າລາຄາຖືກກວ່າອັນນີ້ອີກເນາະ. ກ່ອນໜ້າວ່າພີ່ໆບອກວ່າຖືກລະ ແຕ່ຍັງອີກຕົວໜຶ່ງ. ໄປເບິ່ງວ່າຈະເປັນລຸ້ນໃດ. ພີ່ໆເຊື່ອວ່າ 10 ປາຍປີກ່ອນເນາະ ຊ່າງກໍຮູ້ຈັກຫຼາຍລະ ແລ້ວກໍເປັນແບຣນດັງອີກເດ້ຕົວນີ້ນະ. 10 ປາຍປີກ່ອນຊ່າງເຂົາເຈົ້າຮູ້ຈັກເບິດ. ອັນນີ້ສະເພາະແບຣນນີ້ເດີ AUS ນີ້ ແບຣນ AUS ໂຕດ້ານໜ້ານີ້. ເມື່ອກີ້ຈະເປັນແບຣນນີ້ເນາະ ອອກກາເຟີນ ໂຕທີ່ກຳລັງຈະສົ່ງນີ້ ແລ້ວກໍໂຕນີ້ AUS Air Conditioning. ຫຼາຍທ່ານອາດຈະຮູ້ເປັນແບຣນອື່ນເນາະ ໃນຊ່າງເຂົາເຈົ້າຈະຮູ້ຈັກດີ. ແລ້ວກໍແອບ້ານກລີ້ ທົນ ງຽບ ປະຢັດໄຟນະ ມີເຊັ່ນດຽວກັນນະ ເປັນສະໂລແກນເລີຍຂອງແອກລີ້ ທົນ ງຽບ ປະຢັດໄຟ. ແລ້ວກໍນີ້ໄດກິນລຸ້ນສະບາຍຊີຣີຈັ່ງຊີ້ ນີ້ ແຜງເຢັນແຜງຮ້ອນເປັນທອງແດງທັງເບິດເລີຍ. ໂຕນີ້ສຳລັບທ່ານໃດທີ່ຕ້ອງການຄຸນນະພາບອີ່ຫຼີເນາະ ຄຸນນະພາບລະດັບພຣີມຽມກັນເລີຍເນາະ ແບຣນໄດກິນ. ແລ້ວກໍຈະມີຂອງມິຊູເຮວີດິວຕີ້ນຳ ສຳລັບທ່ານໃດທີ່ຕ້ອງການແບບຄຸນນະພາບ ເນັ້ນຄຸນນະພາບອີ່ຫຼີເລີຍເນາະ ມາດຕະຖານຍີ່ປຸ່ນໄປ. ແລ້ວກໍຍັງ ໂອ້ ຫຼາກຫຼາຍແບຣນເດ້. ອັນນີ້ແບຣນອອກມາຈັ່ງຊີ້ ແບຣນໄມເດຍ ຄືແອຄົບທຸກຄວາມແຮງເລີຍເດີ ສະເພາະລຸ້ນຕິດຝາ ທີ່ເປັນແບຣນໄດກິນເມື່ອກີ້ນະ ມີຮອດ 36,000 BTU ເລີຍເດ້. ນີ້ ຕົວໃຫຍ່ ເໝາະສຳລັບຫ້ອງຂະໜາດໃຫຍ່ຂຶ້ນມາເນາະ. ສຳລັບທ່ານໃດທີ່ກຳລັງຕັດສິນໃຈຈະໃຊ້ແອບ້ານ ບໍ່ຮູ້ວ່າຈະໃຊ້ຂະໜາດເທົ່າໃດ ມາປຶກສາພີ່ໆໄດ້ເລີຍເນາະ. ພີ່ໆຈະມີທີມຊ່າງມືອາຊີບຫຼາຍກວ່າ 10 ປີເລີຍເນາະ ແນະນຳໃຫ້ທຸກທ່ານວ່າຫ້ອງລູກທ່ານຕ້ອງໃຊ້ຂະໜາດສ່ຳນີ້ຈັ່ງເໝາະສົມ, ຕ້ອງຕິດຕັ້ງແອໃນໂຊນນີ້, ຕ້ອງໃຊ້ແອປະເພດນີ້, ວໍທ້າຍ ຫຼືວ່າຄາເຊັດ ຫຼືວ່າຕູ້ຕັ້ງຈັ່ງຊີ້. ດຽວພີ່ໆແນະນຳໃຫ້ລະອຽດເລີຍເດີ. ແລະຝາກອີກເທື່ອໜຶ່ງ ຮ້ານເຮົາຕັ້ງຢູ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ.